ມໍຊິດ ມື້ນີ້ຊິກັບບ້ານ ເຂົາແຈກອາຫານຟຣີທຸກຄົນເອີຍ. ໜຽວໄກ່ທອດຈ້າ ອາຫານຟຣີ ອາຫານຟຣີ. ໂອ້ໂຫ ສຸດຍອດວ່ະ ຄົນໂຄດຫຼາຍ. ໂອ້ ມີຫຼາຍເມນູຢູ່ໃດ໋. ແຈກນ້ຳ ແຈກນົມ ຂອງຟຣີເຮີ້ຍ ໄດ້ຟຣີ ບໍ່ໄດ້ເສຍເງິນເນາະ. ໜ້າກິນຈັງ ເຫັນໄໝ? ທີ່ມໍຊິດ 2. ປໍ ຄົນລາວຫຼັ່ງໄຫຼກັບບ້ານຊ່ວງສົງການເນາະທຸກຄົນ ເຕັມ ມໍຊິດແຕກເນາະ ພິລຶກພິລຳອີ່ຫຼີ ຄົນຫຼັ່ງກັບບ້ານອີ່ຫຼີ. ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນ ພີ່ນ້ອງເນາະ ກະຄືຢ່າງທີ່ເຫັນເນາະທຸກຄົນ ກະຄືອິນຟລູເອນເຊີດັງຄົນລາວນີ້ແຫຼະເນາະພີ່ນ້ອງ ແຕ່ວ່າລາວມາເຮັດງານໃນປະເທດໄທເນາະພີ່ນ້ອງ ກະຄືລາວຖ່າຍຄລິບວ່າຢູ່ມໍຊິດ 2 ເນາະພີ່ນ້ອງເນາະ ເຂົາແຈກອາຫານຟຣີເນາະພີ່ນ້ອງ ນ້ຳດື່ມນົມຟຣີ ໂອ້ໂຫ ເນາະພີ່ນ້ອງເນາະ ຄົນໄທໃຈດີອີ່ຫຼີເນາະພີ່ນ້ອງເນາະ ກະຄືຢູ່ມຸກດາຫານອີ່ຫຍັງກະເຫັນເຈົ້າໜ້າທີ່ເພິ່ນແຈກນ້ຳດື່ມເນາະພີ່ນ້ອງເນາະ. ໂອ້ ເນາະພີ່ນ້ອງ ອັນນີ້ແຕກຕ່າງຈາກທາງບ້ານເຮົາເນາະພີ່ນ້ອງເນາະ ແຕກຕ່າງຈາກບ້ານເຮົາແຮງເນາະ. ອັນນີ້ເບິ່ງເພິ່ນແຈກໃຫ້ກັບປະຊາຊົນຂອງເພິ່ນເນາະພີ່ນ້ອງເນາະ ອັນນີ້ຄົນໄທເນາະພີ່ນ້ອງເນາະ ກະຄືຄົນໄທນີ້ໃຈດີອີ່ຫຼີເນາະພີ່ນ້ອງ. ໂອ້ ເຂົາເຮັດນີ້ເນາະພີ່ນ້ອງເນາະ ເຂົາໄດ້ອີ່ຫຍັງພີ່ນ້ອງເນາະ ໄດ້ບຸນແຄ່ນັ້ນເອງບໍ່ເນາະພີ່ນ້ອງ ໄດ້ຄວາມສຸກເນາະພີ່ນ້ອງເນາະ ກະຄິດວ່ານະພີ່ນ້ອງ ຫຼືວ່າເຂົາໄດ້ມາຈາກຫຍັງເນາະພີ່ນ້ອງ ອັນນີ້ກະບໍ່ຮູ້ອີ່ຫຼີເນາະ. ເປັນຫຍັງເພິ່ນຈຶ່ງມາແຈກໃຫ້ກັບຄົນທີ່ແບບວ່າຢາກກັບບ້ານ ຫຼືວ່າຖາມວ່າລຳບາກບໍ່ ໃຫ້ບໍ່ ກະບໍ່ໄດ້ລຳບາກຂະໜາດນັ້ນເນາະພີ່ນ້ອງ ແຕ່ກະຄືຖ້າມັນແຈກຟຣີກະດີເນາະພີ່ນ້ອງເນາະ ກະຄືບາງທີນ້ຳເນາະພີ່ນ້ອງເນາະ ເຮົາໄປຊື້ກະຢູ່ໃນມໍຊິດ ຖ້າຈຳບໍ່ຜິດກະໜ້າຈະເປັນ 10 ບາດ 20 ບາດບໍ່ ນ້ຳດື່ມກວດເປັນຂວດນະພີ່ນ້ອງ ແຕ່ຖ້າເພິ່ນມາແຈກຟຣີນີ້ ໂອ້ໂຫ ເນາະພີ່ນ້ອງ ກະຄືມໍຊິດ 2 ປີນີ້ເພິ່ນແຈກເນາະ ປົກກະຕິກະບໍ່ຄ່ອຍເຫັນນະພີ່ນ້ອງ ແຕ່ວ່າປີນີ້ຈະເຫັນເນາະ ເຫັນເພິ່ນແຈກ ໂອ້ ໃຈດີແຮງເນາະ ແລ້ວກະເຫັນຂ່າວຢູ່ທີ່ມຸກດາຫານ ເພິ່ນກະແຈກເນາະພີ່ນ້ອງເນາະ ເຫັນເພິ່ນວ່າຕຽມນ້ຳຫຍັງນະ ແຈກໃຫ້ກັບຄົນລາວເຮົາແຫຼະເນາະພີ່ນ້ອງ ທີ່ຈະຂ້າມໄປຝັ່ງລາວ ແຕ່ເພິ່ນກະແຈກນ້ຳດື່ມໃຫ້ເນາະ ຜູ້ໃດແດ່ໄດ້ນ້ຳດື່ມເນາະພີ່ນ້ອງ ຜູ້ໃດແດ່ໄດ້ນ້ຳດື່ມ ຖ້າຜູ້ໃດຄົນລາວທີ່ເຫັນຄລິບຂ້ອຍເນາະ ກະຄືຜູ້ໃດແດ່ທີ່ໄດ້ນ້ຳດື່ມຈາກການແຈກຟຣີ ແລະ ໃນມໍຊິດແດ່ ໃນມຸກດາຫານແດ່ເນາະພີ່ນ້ອງເນາະ ກະຄືຂ້ອຍເປັນຄົນແຂວງສະຫວັນນະເຂດເນາະ ໄປມາກະຫຼາຍເທື່ອຢູ່ປະເທດລາວເນາະພີ່ນ້ອງເນາະ ກະຄືຍັງບໍ່ຄ່ອຍເຫັນເນາະ ແຕ່ປີນີ້ເພິ່ນແຈກນ້ຳຟຣີເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ມາເວົ້າຕໍ່ ກະຄືມື້ກີ້ນີ້ມີເບີຄົນສົ່ງຂອງເພິ່ນໂທມາບອກເນາະພີ່ນ້ອງເນາະ ກະຄືປົກກະຕິກະເພິ່ນບໍ່ໄດ້ໂທມາດອກ ຄິດວ່າແກັງຄໍເຊັນເຕີເນາະ ກະລອງຮັບສາຍເບິ່ງ ແຕ່ບໍ່ແມ່ນພີ່ນ້ອງ ເປັນອີ່ຫຍັງເຂົາເອີ້ນວ່າບໍລິສັດຂົນສົ່ງ ວັນນັ້ນຂົນສົ່ງເຂົາໂທມາວ່າຂໍເລື່ອນເນາະ ເນື່ອງຈາກວ່າແບັດເຕີຣີລົດໝົດເນາະພີ່ນ້ອງເນາະ ກະຂໍນອກເລື່ອງນະພີ່ນ້ອງ ກະຄືແບັດເຕີຣີເພິ່ນໝົດ ແລ້ວເພິ່ນວ່າເພິ່ນມາສົ່ງຂອງມື້ນີ້ ເອີຍ ມື້ອື່ນເນາະພີ່ນ້ອງເນາະ ມື້ນີ້ແບັດເຕີຣີເພິ່ນໝົດເນາະ ໂອເຄເນາະ ເຮົາກະວ່າບໍ່ເປັນຫຍັງເນາະພີ່ນ້ອງ ໂອເຄເນາະພີ່ນ້ອງ ເຮົາມາເວົ້າຕໍ່ເນາະ ກະຄືຄົນໄທໃຈດີເນາະ ແຈກຂອງແຈກຫຍັງຟຣີເນາະ ໂອ້ໂຫ ອີ່ຫຼີເນາະພີ່ນ້ອງເນາະ ກະຄືເຄີຍໄປງານອີ່ຫຍັງ ກະເຄີຍໄປງານວັດອີ່ຫຍັງສັກຢ່າງນີ້ແຫຼະເນາະ ວັດໃກ້ໆນີ້ແຫຼະ ເຫັນຫຼວງພໍ່ເພິ່ນບອກເນາະພີ່ນ້ອງ ຫຼວງພໍ່ເພິ່ນມາບິນທະບາດ ແລ້ວກະເພິ່ນກະບອກເນາະວ່າ ອີ່ຫຍັງເອີ້ນວ່າ ໄປງານອີ່ຫຍັງສັກຢ່າງນີ້ແຫຼະ ໂຮງທານ ໂຮງທານນີ້ແຫຼະພີ່ນ້ອງ ເຮົາກະຢາກຮູ້ເນາະ ໂດຍຢາກຮູ້ແດ່ ກະຄືແຕ່ນ້ອຍຈົນໃຫຍ່ມາຢູ່ປະເທດລາວບໍ່ເຄີຍໄປໂຮງທານນະພີ່ນ້ອງ ເນື່ອງຈາກວ່າເຮົາເປັນຄົນບ້ານນອກ ມັນບໍ່ໄດ້ເຄີຍເຫັນໂຮງທົງໂຮງທານອີ່ຫຍັງນະພີ່ນ້ອງ ເຮົາກະເລີຍໄປເບິ່ງໃນວັດໃກ້ໆນີ້ເນາະ ໂອ້ໂຫ ແບບວ່າຮ້ານຄ້າຮ້ານຂາຍອີ່ຫຍັງນະພີ່ນ້ອງ ບໍ່ວ່າຈະເປັນກ໋ວຍຕຽວ ບໍ່ວ່າຈະເປັນເຂົ້າປຸ້ນ ບໍ່ວ່າຈະເປັນເຄື່ອງຢູ່ເຄື່ອງກິນ ເຂົ້າໜົມເຂົ້າສານອີ່ຫຍັງນະພີ່ນ້ອງ ປາໂທ້ ຫຼາຍຮ້ານແຮງມາແຈກເຕັມໝົດວັດເລີຍເນາະພີ່ນ້ອງ ແລະເຂົາກະແຈກໃຫ້ຄົນລະອັນຄົນລະອັນເນາະ ຕໍ່ຄິວໄດ້ ແຕ່ວ່າຄົນກະຫຼາຍເນາະພີ່ນ້ອງ ມີທັງຄົນໄດ້ຄົນບໍ່ໄດ້ເນາະ ບາງທີຕໍ່ຄິວໄປແລ້ວກະໝົດກະມີເນາະພີ່ນ້ອງ ເນື່ອງຈາກວ່າຂອງຟຣີ ຄົນມັນກະຫຼາຍເນາະພີ່ນ້ອງເນາະ ຕໍ່ຄິວເອົາ ມີທັງຄົນໄທ ມີທັງຄົນລາວ ມີທັງຄົນພະມ້າເນາະພີ່ນ້ອງເນາະ ກະຄືວັດຂ້ອຍຢູ່ໃກ້ໆນີ້ຫັ້ນນະ ໄປຕໍ່ຄິວເອົາເນາະ ປະມານນີ້ເນາະ ອັນນີ້ກະຄືໜ້າຈະແມ່ນໂຮງທານຄືກັນເນາະ ອັນນີ້ກະຢູ່ທີ່ມໍຊິດນີ້ຫັ້ນນະ ເພິ່ນແຈກຂະໜົມ ແຈກນ້ຳດື່ມ ແລ້ວກໍທອດລູກຊີ້ນ ແລ້ວກໍມີຫຼາຍຢ່າງເນາະພີ່ນ້ອງ ທີ່ເພິ່ນແຈກ ນົມກໍມີເນາະ ປະມານນີ້ເນາະພີ່ນ້ອງ. ຄົນໄທເຂົາເນາະ ເຂົາເຫັນຄົນເດືອດຮ້ອນເນາະ ເຂົາກໍໄປຊ່ວຍເນາະ. ຈິດໃຈບຸນອີ່ຫຼີເນາະ ຄົນໄທນີ້ກໍງົງນຳເຂົາດີເນາະ ແບບວ່າບໍ່ຂາດທຶນບໍ່ ຫຼືວ່າຈັ່ງໃດເນາະ ຫຼືວ່າເພິ່ນໄດ້ທຶນຈາກອີ່ຫຍັງ ເອີ້ນວ່າຄວາມສຸກເນາະ ຄວາມສຸກທາງໃຈ ຫຼືວ່າປະມານນັ້ນນະພີ່ນ້ອງ ອີ່ມໃຈອີ່ຫຍັງປະມານນີ້ເນາະພີ່ນ້ອງ. ກຳໄລກໍຄືມືໃໝ່ຫາກໍໄດ້ອີ່ຫຍັງປະມານນີ້ບໍ່ເນາະພີ່ນ້ອງ ແຕ່ເລືອກທີ່ຈະໃຫ້ຄົນອື່ນກ່ອນຈັ່ງຊີ້ບໍ່ເນາະ. ບາງຄົນນີ້ໃຈດີແຮງເດ້ ຄົນໄທນີ້ເນາະພີ່ນ້ອງ ງຶດ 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 ເປັນຫຍັງເຂົາເຈົ້າຈຶ່ງເອົາໄປໃຫ້ຄົນອື່ນເນາະພີ່ນ້ອງເນາະ ທັງທີ່ວ່າເຄື່ອງຢູ່ເຄື່ອງຂາຍເນາະ ນີ້ພີ່ນ້ອງ ໃນຍຸກນີ້ເຮົາກໍຮູ້ກັນຢູ່ເນາະ ນ້ຳມັນອີ່ຫຍັງກໍແພງນະພີ່ນ້ອງ ແລະ ຄ່າເຄື່ອງກິນເຄື່ອງຢູ່ຫຍັງກໍອາດຈະຍັງບໍ່ແພງ ແຕ່ວ່າເຮົາກໍ ເວົ້າງ່າຍຄືແນວກິນແນວຂາຍນະພີ່ນ້ອງ ແນວຊື້ແນວຂາຍ ເວົ້າຊີ້ຊະເນາະ ແຕ່ວ່າເພິ່ນມາແຈກໃຫ້ຟຣີເນາະ ນ້ຳດົງນ້ຳດື່ມຫຍັງເນາະ ຂວດໜຶ່ງກໍບໍ່ຕ່ຳໄດ້ 10 ບາດເນາະ ປະມານນີ້ ແຕ່ວ່າເພິ່ນມາແຈກໃຫ້ກິນຟຣີໆເລີຍ. ໂອ້ໂຫ ອັນນີ້ຕ້ອງ ໂອ້ໂຫ ບໍ່ຮູ້ຊິເວົ້າຈັ່ງໃດເນາະພີ່ນ້ອງເນາະ ກໍຄືເພິ່ນໃຈດີອີ່ຫຼີເນາະພີ່ນ້ອງ ໃຈດີອີ່ຫຼີ. ອັນນີ້ຂ້ອຍບໍ່ຮູ້ຊິເວົ້າຄຳໃດເນາະພີ່ນ້ອງ ກໍຄືເຮົາເຫັນແລ້ວ ເພິ່ນຄືໄປແຈກເນາະ ອັນນີ້ເພິ່ນຄືໄປແຈກເນາະ. ແຄ່ນີ້ເນາະພີ່ນ້ອງເນາະ ກໍຄືເຮົາເຫັນແລ້ວເຮົາກໍຍັງງົງເນາະ ເພິ່ນໄປແຈກແລ້ວເພິ່ນໄດ້ຫຍັງຈາກການແຈກນີ້ ປະມານນີ້ ໄດ້ອີ່ມບຸນ ຫຼືວ່າໄດ້ຄວາມສຸກບໍ່ເນາະພີ່ນ້ອງ ປະມານນີ້ ໄດ້ແຄ່ນີ້ບໍ່ ຫຼືວ່າຈັ່ງໃດເນາະ. ອັນນີ້ກໍຄືໂດຍທີ່ ຖ້າຜິດພາດປະການໃດກໍຂໍອະໄພພີ່ນ້ອງ ໂດຍຄວາມທີ່ຂ້ອຍບໍ່ຮູ້ອີ່ຫຼີເນາະພີ່ນ້ອງ ທີ່ເພິ່ນແຈກໃຫ້ ເພິ່ນຫວັງອີ່ຫຍັງ ເພິ່ນໃຫ້ຄົນອື່ນມີຄວາມສຸກ ໄດ້ກິນຂອງຟຣີແບບຊີ້ຊື່ໆບໍ່ເນາະ. ອັນນີ້ກໍບໍ່ຮູ້ອີ່ຫຼີເນາະພີ່ນ້ອງ ວ່າເພິ່ນຄືວ່າແຈກໃຫ້ຄົນອື່ນເນາະພີ່ນ້ອງ ທັງທີ່ວ່ານ້ຳກໍຊື້ມາເນາະພີ່ນ້ອງເນາະ ກໍຄືຖ້າບໍ່ແມ່ນຜະລິດເອງກໍແມ່ນຕ້ອງຊື້ມາ ລູກຊີ້ນກໍຖ້າແມ່ນບໍ່ຜະລິດເອງກໍແມ່ນລູກຊີ້ນຊື້ມາເນາະພີ່ນ້ອງ ທີ່ເຮົາເຫັນເຂົາຂາຍ ອັນນັ້ນເຂົາແຈກນະ ປະມານນີ້ເນາະພີ່ນ້ອງ. ມັນກໍຄືຢູ່ ຖ້າເປັນລາຊະການນີ້ຍັງພໍວ່າເພິ່ນມີເງິນຈາກທີ່ອື່ນອຸດໜູນອີ່ຫຍັງປະມານນີ້ເນາະພີ່ນ້ອງ ແຕ່ວ່າປະຊາຊົນຄືເຮົານີ້ເນາະ ກໍຄືເຂົາກໍອາດຈະລວຍບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ທີ່ເພິ່ນມາແຈກໃຫ້ເນາະ ປະມານນີ້ເນາະພີ່ນ້ອງ. ອັນນີ້ກໍຢາກຮູ້ເນາະພີ່ນ້ອງ ຖ້າຜູ້ໃດທີ່ເບິ່ງແລະເຂົ້າໃຈໃນຂ້ອຍທີ່ຢາກຈະຖາມ ກໍຄືຂອບຄຸນແລະຂອບໃຈເນາະ ທີ່ພີ່ນ້ອງທີ່ຄອມເມັນມາບອກຂ້ອຍ ກໍຈະເປັນການດີເນາະພີ່ນ້ອງ ວ່າເພິ່ນໄດ້ຫຍັງຈາກການຊ່ວຍເຫຼືອ ຫຼືວ່າໄດ້ບຸນ ແລ້ວກໍອີ່ມໃຈຫຍັງປະມານນີ້ ວ່າເທົ່າທີ່ໄດ້ຍິນຄົນທີ່ເຂົາ ແບບວ່າອີ່ຫຍັງກໍເຂົາໄປເຮັດໂຮງທານນັ້ນແຫຼະເນາະພີ່ນ້ອງ ກໍອີ່ມອົກອີ່ມບຸນອີ່ມໃຈຫຍັງປະມານນີ້ ວ່າໄດ້ຄວາມສຸກທີ່ໃຫ້ຄົນອື່ນປະມານນີ້ເນາະ ປະມານນີ້ເນາະພີ່ນ້ອງເນາະ. ກໍຄືເທົ່າທີ່ເຮົາເຫັນເຂົາສຳພາດ ແບບວ່າຄົນທີ່ໄປເຮັດໂຮງທານຫຍັງຫັ້ນນະ ປະມານນີ້ເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຈົບປະມານນີ້ເນາະ ບໍ່ມີຫຍັງຫຼາຍເນາະພີ່ນ້ອງ. ກໍຄືເຫັນແລ້ວ ເອ ຄົນໄທຄືໃຈດີໄປແຈກເນາະ ກໍຄືຂ້ອຍໄປຫຼິ້ນສົງການກໍເຄີຍເດ້ ເຄີຍເຈີວ່າເຂົາແຈກ M100 ນະພີ່ນ້ອງເນາະ ແຈກ M100 ຂ້ອຍກໍວ່າ ໂອ້ M100 ຂາຍຂວດໜຶ່ງ 10 ບາດ 12 10 ບາດນະ ເມື່ອກ່ອນນະ 10 ບາດ ແຕ່ວ່າເຂົາມາແຈກບ່ອນສະຖານທີ່ທ່ອງທ່ຽວຫຍັງຟຣີເນາະພີ່ນ້ອງເນາະ. ກໍຄືຂ້ອຍໄປຖະໜົນເຂົ້າສານສົງການເມື່ອປີ 2023 ຫຍັງປະມານນີ້ແຫຼະເນາະ ຈຳບໍ່ໄດ້ຄືກັນເນາະ 2023 ຫຼື 2024 ນີ້ແຫຼະເນາະ ໜ້າຈະປະມານນີ້ແຫຼະເນາະ. ກໍເຫັນເພິ່ນແຈກ M100 ຟຣີເນາະພີ່ນ້ອງເນາະ ຂ້ອຍກໍ ແຕ່ຂ້ອຍກໍຢາກເອົາຢູ່ ແຕ່ວ່າເກງໃຈເຂົາເຈົ້າເນາະ ກໍເລີຍບໍ່ກ້າເອົາເນາະ. ຕອນນັ້ນກໍຄື ໂອ້ ຂອງຟຣີວ່າ ແຕ່ຈິງໆແລ້ວສ່ວນຕົວກໍບໍ່ໄດ້ກິນ M100 ນະພີ່ນ້ອງເນາະ ກໍຄືຮູ້ສຶກວ່າກິນແລ້ວມັນຮ້ອນໃນເນາະພີ່ນ້ອງ ມັນຢາກເປັນກະເພາະອີ່ຫຍັງປະມານນີ້ຫັ້ນນະ ກິນແລ້ວມັນເຮັດໃຫ້ຮ້ອນໃນເນາະພີ່ນ້ອງ ເຮັດໃຫ້ມັນອັນນັ້ນມາເນາະພີ່ນ້ອງ ກົດໄຫຼຍ້ອນກັບມາເນາະ ກໍເລີຍບໍ່ຢາກເອົາ ແຕ່ກໍຢາກກິນແດ່ ແຕ່ວ່າ ແຕ່ຖາມວ່າກິນໄດ້ບໍ່ ກໍກິນໄດ້ເນາະພີ່ນ້ອງເນາະ ປະມານນີ້. ກໍເຄີຍເຫັນເຂົາແຈກຫັ້ນນະ ປະມານນີ້ເນາະພີ່ນ້ອງເນາະ. ໂອເຄເນາະ ຄລິບນີ້ກໍຈະຈົບປະມານນີ້ເນາະພີ່ນ້ອງເນາະ. ຖ້າມັກກໍຢ່າລືມກົດໄລ ກົດ ຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ແດ່ເນາະພີ່ນ້ອງເນາະ. ຖ້າຜິດພາດປະການໃດກໍຂໍອະໄພ ແລະ ຂໍໂທດນຳບັດຕອນນີ້ເລີຍເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ, ຄລິບນີ້ກໍຈະຈົບປະມານນີ້ເນາະ. ບາຍບາຍເນາະພີ່ນ້ອງ.